ເຈົ້າ ສະບາຍດີເນາະ, ມື້ນີ້ມາພົບພໍ້ກັນຄືເກົ່າ ກັບການຮຽນຮູ້ Excel. ແລ້ວເຮົາຊິມາເບິ່ງວິທີການເພີ່ມຂໍ້ມູນ ເລີ່ມຕົ້ນການເຂົ້າສູ່ບົດທີ 2 ກັນເລີຍ ເພີ່ມຂໍ້ມູນ ແລະ ມາເບິ່ງວ່າການເພີ່ມຂໍ້ມູນເຮົານີ້ຕ້ອງເພີ່ມຫຍັງແດ່ທີ່ສາມາດເພີ່ມໄດ້. ກໍມີ text ມີ number ແລ້ວກໍມີ formula ແລ້ວກໍມີ date ມີ time ຊິມາອະທິບາຍ. Text ກໍຄືການເພີ່ມຂໍ້ຄວາມ ອັນນີ້ text. ທີນີ້ number ກໍຄືການເພີ່ມຊະນິດຂອງຕົວເລກ ແລ້ວກໍມີ formula ກໍເປັນການເພີ່ມສູດ ສູດໃນຕາລາງຂອງເຮົາ. ແລ້ວກໍມີ date date ກໍເປັນຊະນິດຂອງວັນທີ ວັນ ເດືອນ ປີ ເຮົາສາມາດເພີ່ມໄດ້. ແລ້ວກໍມີເວລາ time time ກໍຄືການໃສ່ ເຮົາຕ້ອງໃສ່ຊົ່ວໂມງ ແລ້ວກະນາທີ ຫຼືວ່າຊົ່ວໂມງ ແລ້ວກະນາທີ ແລ້ວກະວິນາທີອີກ. ເຊັ່ນການເພີ່ມ text ກໍມີ ເຊັ່ນເຮົາເພີ່ມຂໍ້ຄວາມ ຕົວເລກ ຂໍ້ຄວາມໃສ່. Number ກໍຊິມີຈຸດ ຈ້ຳ ແລ້ວກໍມີຈ້ຳມິດ ແລ້ວກໍຈຸດ. ເຊັ່ນເຮົາໃສ່ຕົວເລກ ເຮົາໃສ່ແນວນີ້ກໍໄດ້ ໃນການເພີ່ມຊະນິດຂອງຕົວເລກ. ສ່ວນການເພີ່ມຊະນິດຂອງສູດກໍຄື ເຮົາຕ້ອງຂຶ້ນຕົ້ນໂດຍເທົ່າກັບກ່ອນ ຈຸດ ຫຼືວ່າບວກ. ເຊັ່ນເຮົາບວກ A1 ບວກ A2 ບວກ A3 ໄປ ມັນຊິບວກໃຫ້ເຮົາ. ແຕ່ຖ້າຊະນິດຂອງ date ບັດນີ້ ຄືວັນທີກໍຂຶ້ນຕົ້ນດ້ວຍວັນ ເດືອນ ປີ ຫຼືວ່າເຮົາຊິໃສ່ວັນທີ 18 ເດືອນ 6 ປີ 2013 ຫຼືວ່າ 2015 ເຮົາກໍໃສ່ໄປ. ອັນນີ້ເປັນຊະນິດຂອງວັນທີ ຈຳໄວ້. ກ່ອນເຮົາຊິໃສ່ຊະນິດຂອງເວລາໄດ້ ເຮົາຕ້ອງຂຶ້ນຕົ້ນດ້ວຍ 1 ຊົ່ວໂມງ 2 ແລ້ວກະນາທີ 3 ວິນາທີ ໃຫ້ເຮົາໃສ່ເປັນຮູບແບບແນວນີ້ໃນການເພີ່ມ. ໃນບົດຕໍ່ໄປເຮົາຊິໄດ້ອະທິບາຍກ່ຽວກັບການເພີ່ມຂໍ້ມູນ ຫຼືວ່າການສ້າງເອົາຂໍ້ມູນລົງໄປໃສ່ ຊະນິດຂອງຕົວເລກແດ່ ຊະນິດຂອງ text ແດ່ ຂອງຂໍ້ຄວາມແດ່.